ໄປແກ້ຂໍ້ທີສອງເນາະ. ຂໍ້ສອງຄື ຈົ່ງຂຽນສົມຜົນເສັ້ນຊື່ທີ່ຜ່ານເມັດ A ມີຕົວປະສານ 1 1 ແລະ ຕິດກັບວົງມົນທີ່ມີໃຈກາງ i 1 ລົບ 3 ແລະ ລັດສະໝີ r ເທົ່າຮາກຄຳສອງຂອງ 8 ນີ້. ແລ້ວເຮົາແຕ້ມຮູບຢູ່ຂ້າງນີ້ ຄືເມັດໃຈກາງຄືມີຕົວປະສານ 1 ລົບ 3 ນີ້ ແລະ ລັດສະໝີເທົ່າຮາກຄຳສອງຂອງ 8 ນີ້. ເຮົາຈະໄປຂຽນສົມຜົນເສັ້ນຊື່ທີ່ຕິດກັບວົງມົນໂຕນີ້ໄດ້ແນວໃດເນາະ. ວິທີແກ້ ເຮົາຈະຂຽນສົມຜົນເສັ້ນຊື່ທີ່ຜ່ານເມັດນີ້ກ່ອນ ແລ້ວທີ່ມີສຳປະສິດແນວໃດ ແລ້ວຫຼັງຈາກນັ້ນເຮົາຈະນຳໃຊ້ການຕິດຂອງເສັ້ນຊື່ກັບວົງມົນໃສ່ ແລ້ວເຮົາຈະຊອກຫາໄດ້ສົມຜົນທີ່ເຮົາຕ້ອງການຂຽນເນາະ. ໂຕນີ້ເຮົາຈະຂຽນວ່າສົມຜົນເສັ້ນຊື່ຜ່ານເມັດ A ມີຕົວປະສານ 1 1 ແລະ ມີສຳປະສິດ m ແມ່ນ ເຮົາຈະຂຽນໄດ້ສົມຜົນຄື x ລົບໃຫ້ sorry y ລົບໃຫ້ y 1 ຫຼືວ່າ y 0 ນີ້ກໍຄື y ລົບ 1 ເທົ່າກັບ m ຄູນໃຫ້ x ລົບ 1 ນີ້ ເພາະວ່າຕົວປະສານ 1 1 ນີ້. ດັ່ງນັ້ນເຮົາຈະໄດ້ສົມຜົນໂຕນີ້ ເຮົາຂຽນໄດ້ມາເປັນຮູບແບບກາເຕຊຽນ ກໍຄືໄດ້ m x ລົບ y ແລ້ວບວກກັບ 1 ລົບ m ນີ້ເທົ່າກັບ 0 ນີ້. ນີ້ກໍຄືສົມຜົນ ຕົວຢ່າງວ່າເຮົາໝາຍເປັນສົມຜົນເສັ້ນຊື່ L ໃດໜຶ່ງນີ້ ໂຕນີ້ກໍເປັນເສັ້ນຊື່ L ນີ້. ແລ້ວເຮົາຈະນຳໃຊ້ຫົວຂໍ້ເຂົາເຈົ້າບອກວ່າເປັນເສັ້ນຊື່ຕິດກັບວົງມົນ ດັ່ງນັ້ນເຮົາຈະໄດ້ຍ້ອນ L ຕິດກັບວົງມົນ C ເຮົາໝາຍເປັນວົງມົນ C ເນາະ. ສະນັ້ນເຮົາຈະໄດ້ໄລຍະຫ່າງແຕ່ເມັດ I ເມັດໃຈກາງຫາເສັ້ນຊື່ L ຕ້ອງເທົ່າກັບລັດສະໝີ R ນີ້. ເຮົານຳໃຊ້ສູດຄິດຫຼາຍເມັດ 1 ໄປຫາເສັ້ນຊື່ ກໍຄືເຮົາຈະໄດ້ເມັດ I ຄືຕອນນີ້ເຮົາຈະແທນຄ່າເຂົ້າ x ຄູນກັບ m ຄູນ x i ລົບກັບ y i ແລ້ວບວກກັບ 1 ລົບ m ຈະສ່ວນໃຫ້ຮາກຄຳສອງຂອງສຳປະສິດຄື m ກຳລັງສອງບວກກັບ 1 ກຳລັງສອງນີ້. ຈະເທົ່າກັບລັດສະໝີ, ລັດສະໝີກໍຄືຮາກຄຳສອງຂອງ 8 ນີ້. ຕອນນີ້ເຮົາແທນຄ່າເຂົ້າຕົວປະສານຂອງ x i ກັບ y i ເຂົ້າ, ເຮົາຈະໄດ້ m ຄູນກັບ x i ແຕ່ວ່າ x i ເທົ່າ 1 ລົບກັບ y i, y i ເທົ່າລົບ 3 ນີ້ ແລ້ວບວກກັບ 1 ລົບ m ນີ້ ແລ້ວສ່ວນໃຫ້ຮາກຄຳສອງຂອງ m ກຳລັງສອງບວກ 1 ນີ້ ແລ້ວເທົ່າກັບຮາກຄຳສອງຂອງ 8 ນີ້. ຫຼັງຈາກນັ້ນເຮົາຈະຄູນເຂົ້າ m ນີ້ກັບລົບ m ໝົດໄປ ໄດ້ລົບຄູນເຂົ້າກາຍເປັນບວກ, ສະນັ້ນ 3 ບວກ 1 ໄດ້ 4, ເຮົາໄດ້ 4 ເທົ່າກັບຮາກຄຳສອງຂອງ 8 ຄູນກັບຮາກຄຳສອງຂອງ m ກຳລັງສອງບວກ 1 ນີ້, ໂຕນີ້ສາມາດຄູນຂຶ້ນນີ້ໄດ້. ຫຼັງຈາກນັ້ນເຮົາຈະຂຶ້ນກຳລັງສອງສອງຟາກ, ເຮົາຈະໄດ້ໂຕນີ້ເທົ່າ 16 ເທົ່າກັບ 8 ຄູນໃຫ້ m ກຳລັງສອງບວກ 1 ນີ້, ຫານທັງສອງຟາກໃຫ້ 8 ເຮົາໄດ້ m ບວກ 1, n ກຳລັງສອງບວກ 1 ເທົ່າກັບ 2 ນີ້, ເຮົາຈະໄດ້ m ກຳລັງສອງເທົ່າ 1 ຫຼືເຮົາຖອນໄດ້ m ເທົ່າ 1 ຫຼືໄດ້ m ເທົ່າລົບ 1 ນີ້. ຫຼັງຈາກເຮົາໄດ້ m ເທົ່າ 1 ກັບ n ເທົ່າລົບ 1 ເຮົາຈະແທນໃສ່ສົມຜົນ L ເຮົາຈະໄດ້ແທນໃສ່ສົມຜົນ L ເຮົາໄດ້ ຈະມີສອງສົມຜົນຄື L1 ຈະເທົ່າກັບ x m ເທົ່າ 1 ຈະໄດ້ x ລົບ y ເທົ່າ 0 ແລະ L2 ຈະມີສົມຜົນຄື ລົບ x ລົບ y ບວກ 2 ເທົ່າ 0 ນີ້. ນີ້ຈະຄືສອງສົມຜົນທີ່ເຮົາຕ້ອງໄດ້ໄປຂຽນ. ຖ້າເຮົາໄປແຕ້ມໃສ່ຮູບ ເຮົາກໍຈະແຕ້ມໃສ່ໃນນີ້ x ລົບ y ເທົ່າ 0 ກໍຄືເຮົາຈະໄດ້ x ເທົ່າ y ນີ້ ເຮົາແຕ້ມຕົວນີ້ ເມັດຕິດຈະເປັນເມັດນີ້ ຕົວນີ້ຈະເປັນສົມຜົນເສັ້ນຊື່ L1 ນີ້ L2 ເຮົາແຕ້ມ ເຮົາຈະໄດ້ x ລົບ y ບວກ 2 ເທົ່າ 0 ຈະໄດ້ x ເທົ່າ ຈະຕັດເມັດ 2 ນີ້ກັບເມັດ 2 ຢູ່ເທິງນີ້ ເຮົາຕໍ່ສອງເມັດນີ້ ເຮົາຈະໄດ້ ນີ້ ມັນຈະຕິດຢູ່ເມັດນີ້ ສະນັ້ນຕົວນີ້ຈະເປັນ L2 ສະນັ້ນເຮົາຈະໄດ້ສອງສົມຜົນທີ່ຕ້ອງໄດ້ຂຽນນັ້ນ.